ເພື່ອສະແດງເຖິງຄວາມຮູ້ບຸນຄຸນອັນລົ້ນເຫຼືອຕໍ່ຄຸນງາມຄວາມດີຂອງບັນດາທ່ານຜູ້ນຳ ແລະ ນັກຮົບປະຕິວັດຮຸ່ນກ່ອນ ໄດ້ເສຍສະຫຼະເລືອດເນື້ອເພື່ອເອກະລາດແຫ່ງຊາດ, ເພື່ອຮ່ຳຮຽນກຳແໜ້ນ ແລະ ເຊີດຊູມູນເຊື້ອອັນດີງາມຂອງທ່ານຜູ້ນຳນັກຮົບປະຕິວັດ ເຂົ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ ໃຫ້ມີຄວາມຮັບຜິດຊອບສູງ, ຕັ້ງໜ້າຫັນປ່ຽນວຽກງານຫ້ວຍພັດທະນາ ໃຫ້ກ້າວເຂົ້າສູ່ຄວາມທັນສະໄໝ, ໂປ່ງໃສ ແລະ ປະກອບສ່ວນສ້າງລາຍຮັບເຂົ້າງົບປະມານແຫ່ງຊາດ ໃຫ້ໄດ້ຕາມແຜນການ. ບໍລິສັດລັດວິສາຫະກິດຫ້ວຍພັດທະນາ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສຳຄັນຂອງຊາດ ໃນວັນທີ 6 ສິງຫາ 2026 ນີ້ ໂດຍການເປັນປະທານຂອງທ່ານ ປອ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງທ່ານນາງ ຍອດແພງ ສົມບັດ ຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາ, ມີຄະນະອຳນວຍການ ພ້ອມດ້ວຍພະນັກງານເຂົ້າຮ່ວມຢ່າງພ້ອມພຽງ. ໂອກາດນີ້ ທ່ານ ປອ ຄຳມອນ ຈັນທະຈິດ ໄດ້ໃຫ້ກຽດປາຖະກະຖາເລົ່າມູນເຊື້ອປະຫວັດສາດ, ໂດຍທ່ານໄດ້ຍົກໃຫ້ເຫັນວັນຜ່າວົງປິດລ້ອມກອງພັນທີ 2 ຄົບຮອບ 67 ປີ ແມ່ນເຫດການການເມືອງ ແລະ ການທະຫານອັນໂດດເດັ່ນ ທີ່ສະແດງເຖິງນ້ຳໃຈຮັກຊາດອັນດູດດື່ມ, ຄວາມສະຫຼາດສ່ອງໃສ, ພີລະອາດຫານ ແລະ ຍຸດທະສາດວິທີການຕໍ່ສູ້ທີ່ສະຫຼາດສ່ອງໃສຂອງກອງທັບປະຕິວັດ ເພື່ອທຳລາຍກົນອຸບາຍສັດຕູຢ່າງມີໄຊ. ວັນຄ້າຍວັນເກີດທ່ານ ໂຮຈິມິນ ຄົບຮອບ 136 ປີ. ທ່ານເປັນຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ ແລະ ເພື່ອນມິດຜູ້ສະໜິດສະໜົມ, ຮ່ວມຄຸ້ມຄອງຕໍ່ສູ້ດຽວກັນ, ເປັນຜູ້ຮ່ວມສ້າງຕັ້ງສາຍພົວພັນມິດຕະພາບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນ. ພ້ອມທັງລະນຶກເຖິງວັນຄ້າຍວັນເກີດທ່ານ ສຸພານຸວົງ ຄົບຮອບ 117 ປີ. ພ້ອມນັ້ນ, ທ່ານຍັງໄດ້ຍົກເອົາຄວາມໝາຍຄວາມສຳຄັນເຫດການປະຫວັດສາດທີ່ເປີດໂສມໜ້າໃໝ່ໃຫ້ແກ່ສາຍພົວພັນການທູດ ແລະ ວັນເຊັນສັນຍາມິດຕະພາບ ແລະ ການຮ່ວມມືລະຫວ່າງລາວ-ຫວຽດນາມຢ່າງມີກຽດສະຫງ່າງາມ.